ສະບາຍດີ ມື້ນີ້ມາພົບກັບພະສີໂຫ ຜູ້ມີສິດປະເສີດເຊັ່ນເກົ່າເຊັ່ນເຄີຍເນາະ. ພະສຸຊິພາມາດູມາຊົມຕາມທົ່ງໄຮ່ທົ່ງນາເນາະ ຢູ່ທີ່ບ້ານນາງແຫ້ງ ເມືອງຄົງເຊໂດນ ແຂວງສາລະວັນ. ຢູ່ທີ່ບ້ານນາງແຫ້ງ ເມືອງຄົງເຊໂດນ ແຂວງສາລະວັນ. ບັນຍາກາດຕາມທົ່ງໄຮ່ທົ່ງນາ ເອົາມາໃຫ້ FC ລາວ ໄທ ແລະ ຕ່າງປະເທດເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດແດ່ເດີ. ກົດໄລກົດແຊເນາະ ກົດຕິດຕາມໃຫ້ເນາະ ກົດໄລກົດແຊກົດຕິດຕາມໃຫ້ເດີ ເປັນກຳລັງໃຈໃຫ້ພະສີໂຫ ບຸນມີສິດປະເສີດແດ່ເນາະ. FC ລາວ ໄທ ແລະ ຕ່າງປະເທດ ຂໍໃຫ້ເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດແດ່ເນາະ. ພາບບັນຍາກາດຕາມທົ່ງໄຮ່ທົ່ງນາ ເອົາມາໃຫ້ FC ລາວ ໄທ ຕ່າງປະເທດເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດແດ່ເດີ. ກົດໄລກົດແຊໃຫ້ເນາະ ກົດຕິດຕາມໃຫ້ເນາະ ເປັນກຳລັງໃຈໃຫ້ພະສີໂຫ ບຸນມີສິດປະເສີດໃຫ້ແດ່. ໃຫ້ໄດ້ຜ່ານໄວໆເນາະ ໃຫ້ໄດ້ຜ່ານໄວໆເດີ. ເອົາພາບບັນຍາກາດຕາມທົ່ງໄຮ່ທົ່ງນາ ມາໃຫ້ FC ລາວ ໄທ ແລະ ຕ່າງປະເທດເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດແດ່ເດີ. ກົດໄລກົດແຊເນາະ ກົດຕິດຕາມໃຫ້ເດີ ເປັນກຳລັງໃຈໃຫ້ພະສີໂຫ ບຸນມີສິດປະເສີດແດ່ເນາະ. ພາບບັນຍາກາດຕາມທົ່ງໄຮ່ທົ່ງນາເນາະ ໄດ້ເອົາມາໃຫ້ FC ລາວ ໄທ ແລະ ຕ່າງປະເທດເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດໃຫ້ເດີ. ກົດໄລກົດແຊເນາະ ກົດຕິດຕາມໃຫ້ເດີ ເປັນກຳລັງໃຈໃຫ້ພະສີໂຫ ບຸນມີສິດປະເສີດໃຫ້ແດ່ເດີ. FC ລາວ ໄທ ແລະ ຕ່າງປະເທດ ຝາກຕິດຕາມໃຫ້ພະສີໂຫ ບຸນມີສິດປະເສີດແດ່ເດີ. ອົາພາບບັນຍາກາດຕາມທົ່ງໄຮ່ທົ່ງນາມາໃຫ້ FC ລາວໄທ ແລະ ຕ່າງປະເທດເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຮ ບຸນມີ ສິດປະເສີດໃຫ້ເດີ. ຝາກກົດໄລກົດແຊໃຫ້ເດີ ເປັນກົດຕິດຕາມໃຫ້ພະສີໂຮ ບຸນມີ ສິດປະເສີດແດ່ ເປັນກຳລັງໃຈໃຫ້ພະສີໂຮ ບຸນມີ ສິດປະເສີດແດ່ເດີ FC ລາວໄທ ແລະ ຕ່າງປະເທດ. ຄລິບນີ້ກໍພະສີໂຮຂໍລາໄປກ່ອນ ບາຍບາຍ.